ເອົາ ພີ່ນ້ອງເອີຍ ຕອນນີ້ກະເປີດພາບມາກະ ກ້ອງກັບ ເປີດພາບມາກະຢູ່ເຮືອນຢູ່ຊານຄືເກົ່າ. ມື້ນີ້ກະຄິດວ່າຊິໄປພຸ້ນແຫຼະ ຊິໄປທ່າແຕງ ກະຄືໄປໂຮງໝໍ ກະຄືຢ່າງທີ່ທາງແມ່ເພິ່ນໂທມາແຕ່ເຊົ້າໆມື້ນີ້ ວ່າຕົວເອງບໍ່ສະບາຍ ເຈັບແຮງ ຢາກໃຫ້ລູກພາໄປໂຮງໝໍແດ່ ປະມານນີ້. ແຕ່ວ່າລູກກໍຖາມວ່າຊິໄປໂຮງໝໍໃດ ແມ່ກໍຕອບວ່າ ໂຮງໝໍໃກ້ບ້ານນີ້ກໍໄດ້ ແຕ່ວ່າໂຮງໝໍ ໄປແບບໂຮງໝໍໃນເມືອງກໍດີຄືກັນ ປະມານນີ້. ກ່ອນອື່ນໝົດກະກາບທັກທາຍສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງ ແລະກະໝົດສູ່ຜູ້ສູ່ຄົນ ບໍ່ວ່າຈະເປັນຢູ່ພາຍໃນ ແລະກະຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງອາຕູນ Channel ຄືເກົ່າຄືເດີມພີ່ນ້ອງ. ມື້ນີ້ກໍມີແຜນວ່າຊິໄປໂຮງໝໍນີ້ແຫຼະ ວ່າຊິພາແມ່ໄປ. ແມ່ວ່າເຈັບຕົ້ນໂຕ ແລ້ວກໍປວດຫຼັງປວດແອວອີ່ຫຍັງນີ້ແຫຼະ ມັນມີຫຼາຍ. ໂທມາວ່າຕົວເອງເຈັບແຮງ ຢາກໃຫ້ພາໄປຕອນນີ້ເລີຍ ແຕ່ວ່າຕອນທີ່ແມ່ໂທຫັ້ນແມ່ນ ນ້ອງກະກຳລັງເຮັດກິນເຮັດຢາກພໍດີ ນ້ອງກໍເລີຍຕອບວ່າ ຈັກໜ້ອຍເດີແມ່ ບັດທີ່ນ້ອງເຮັດກິນເຮັດຢາກແລ້ວ ແລ້ວກະລູກກໍຊິລົງໄປຮັບ. ຖ້າສົມມຸດວ່າອ້າຍຕູນຍັງຢູ່ນີ້ ກະຊິໃຫ້ທາງອ້າຍຕູນເພິ່ນພາໄປ ແຕ່ວ່າຕອນນີ້ອ້າຍຕູນເພິ່ນກະບໍ່ຢູ່ ແລ້ວກະອ້າຍວັນຊີເພິ່ນກະບໍ່ໄດ້ຢູ່ບ້ານປະມານນີ້ ອ້າຍວັນຊີກະໄປເປັນທະຫານ. ແຕ່ກີ້ຍາມເວລາເຈັບເວລາເປັນຈັ່ງຊີ້ ກໍມີແຕ່ວ່າອ້າຍວັນຊີພາໄປ. ແລ້ວກໍນ້ອງກໍໄດ້ຖາມແມ່ຢູ່ວ່າ ຄົນໃນບ້ານນີ້ ແບບວ່າພວກພີ່ນ້ອງນີ້ບໍ່ພາໄປບໍ່ ປະມານນີ້. ນ້ອງກໍແບບຖາມຢາກລອງໃຈແມ່ແດ່ ແຕ່ກໍຮູ້ວ່າມັນບໍ່ມີ ແລ້ວກໍແມ່ກໍຕອບວ່າ ບໍ່ກ້າ ເພາະວ່າທາງເຂົາເຈົ້າເຂົາກໍຄາວຽກໄປເຮັດໄຮ່ເຮັດນາຊ່ວງນີ້ ກໍຄືໄຖນານີ້ແຫຼະພີ່ນ້ອງ ວ່າບໍ່ກ້າຂໍ ເພາະວ່າແມ່ກໍເປັນຄົນບໍ່ກ້າແດ່ ແມ່ຮູ້ສຶກອາຍ. ເຮົາຕ້ອງໃຊ້ຜູ້ອື່ນ ເຮົາຕ້ອງໄດ້ແລກປ່ຽນ ກໍຄື ຖ້າໃຫ້ຜູ້ນັ້ນພາໄປໂຮງໝໍ ແມ່ນເຮົາກໍຈະໃຫ້ເງິນນີ້ແຫຼະ ກໍໃຫ້ສ່ຳຕື່ມນ້ຳມູກນ້ຳມັນ ແຕ່ວ່າແມ່ວ່າຕົວເອງບໍ່ມີເງິນ ກໍເລີຍຢາກໃຫ້ລູກຕົວເອງພາໄປ. ແຕ່ນ້ອງກໍເຂົ້າໃຈແມ່ຢູ່ ແຕ່ວ່ານ້ອງກໍຊິລອງຖາມໄປຈັ່ງຊັ້ນ ແຕ່ກໍນ້ອງກໍຕອບວ່າ ໂດຍ ໂອເຄ ມີແຕ່ວ່າຈັ່ງຊັ້ນ ຊິເຮັດກິນເຮັດຢາກ ແລ້ວກໍຊິອາບນ້ຳກິນເຂົ້າແລ້ວ ແລ້ວກໍຊິລົງໄປຮັບເດີ ປະມານນີ້. ຊີວິດນີ້ ທາງແມ່ກໍເຈັບ ທາງເອື້ອຍກໍເຈັບ ພໍ່ກໍເປັນຄົນແບບນັ້ນ ບໍ່ຄ່ອຍສະບາຍ. ຖ້າສົມມຸດວ່ານ້ອງເອົາຜົວຢູ່ບ້ານໃກ້ກັນນີ້ ຈັກຊິເປັນແນວໃດລະແມ່ ແຕ່ວ່າດີ ແຕ່ວ່າເອົາຜົວບ້ານໃກ້ກັນ ແບບຕິດກັນ ຊິວ່າໃກ້ກໍບໍ່ໃກ້ ຊິວ່າໃກ້ກໍບໍ່ໃກ້ປານໃດຫັ້ນນະ. ກະສ່ຳປະມານຫຼັກໜຶ່ງ ແຕ່ບ້ານນ້ອງນີ້ຫາໄປບ້ານແມ່. ຮ້ອນເດ້ ຕາເວັນອອກແຮງພີ່ນ້ອງ. ມີແຕ່ວ່າຊິອອກເດີນທາງເລີຍພີ່ນ້ອງ ນ້ອງກໍຊິໄດ້ຖ່າຍເປັນໄລຍະໄລຍະເອົາເດີ. ມີແຕ່ວ່າຄລິບນີ້ໄປພໍ້ກັນຢູ່ເຮືອນຂອງແມ່ ກໍຄືຢູ່ບ້ານຂອງແມ່ ບ້ານເກົ່າຂອງນ້ອງເລີຍ. ໂອເຄ ຮອດແລ້ວພີ່ນ້ອງ ຕອນນີ້ຮອດແລ້ວ ຖ່າຍຄລິບ. ຕອນນີ້ກະຮອດແລ້ວ ແລ້ວກະກຳລັງຊິຖ້າແມ່ ທາງແມ່ເພິ່ນຍັງກິນເຂົ້າຢູ່ພຸ້ນ ຢູ່ເຮືອນຄົວຂອງລຸງ. ອັນນີ້ແຫຼະທີ່ນ້ອງເວົ້າມື້ວານນີ້ວ່າ ມື້ວານນີ້ນ້ອງວ່າຊິລົງໄປຖ່າຍແມ່ນີ້ແຫຼະ ແຕ່ວ່າແມ່ວ່າຄົນອາດຈະຫຼາຍແດ່. ອັນນີ້ກໍຄືໂຕະຕັ່ງຂອງມື້ວານນີ້ ອັນນີ້ແມ່ນຍັງບໍ່ຮອດງານໃຫຍ່ ອັນນີ້ເປັນງານແບບແກະຮີດແກະຄອງຊື່ໆ. ຕ່ວ່າຕອນນີ້ທາງເຂົາເຈົ້າກຳລັງກິນເຂົ້າຢູ່ ທາງແມ່ກໍກິນເຂົ້າຢູ່ຫັ້ນແຫຼະ ມີແຕ່ວ່ານ້ອງຊິຖ້າເອົາ ຫຼັງຈາກແມ່ກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວ ລາວກໍຊິໄປ. ປາດ ລູກເປັດ. ຄືມາຫຼາຍໂຕແທ້ ອັນນີ້ເປັນເປັດຂອງອ້າຍ ອ້າຍຊິເອົາເມຍໃໝ່ໆນີ້. ຊິຂຶ້ນເທິງເຮືອນ. ໄປບໍ່? ແມ່ແຕ່ງພາເຂົ້າໃຫ້ ແມ່ໃຫ້ກິນເຂົ້າກ່ອນແລ້ວຈຶ່ງໄປ. ລ້າງມືແລ້ວເດີ ມາເດີພີ່ນ້ອງ. ດຽວນ້ອງຊິກິນເຂົ້າກ່ອນ. ສະບາຍດີເດີ. ສະບາຍດີ. ຫວານ ຕົກງົກເດີ ລະຫະ. ເຮົາຕອນນີ້ກະ ນ້ອງກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວ. ອັນນີ້ແມ່ໃຫ້ນ້ອງເອົາເມືອໃຫ້ແມ່ຍ່າ ຮັກແມ່ຍ່າ. ເຫຼືອຈາກທີ່ນ້ອງກິນ ແຕ່ກໍຍັງເຫຼືອຫຼາຍພີ່ນ້ອງນີ້. ດຽວຊິມາໃຫ້ແມ່ຍ່າເມືອແຕ່ນີ້ ແລ້ວກະ ເມືອແຕ່ນີ້ກະຊິພາແມ່ເມືອນຳເລີຍ ເມືອເຮືອນຂອງພວກນ້ອງ ແລ້ວກະຊິມາໃຫ້ຂອງກິນນີ້ໃຫ້ແມ່ຍ່າ ແລ້ວກະຊິລົງທ່າແຕງ. ຈະໄດ້ພ້ອມແລ້ວບໍ່? ຊິນຸ່ງສິ້ນໄປບໍ່? ບໍ່ມີສົ່ງບໍ່? ກະໄປສົ່ງ. ເວີຍນີ້ໄມ່ໄດ້ສົ່ງອະ. ເມື່ອໃສ່ສົ່ງແຮ່ງເສັ້ນທາງໄກ. ນີ້ ບ່ອນທີ່ແມ່ວ່າເຈັບ. ໂດຍ ໂດຍ. ໂອເຄ ໄປພໍ່ແມ່ພີ່ນ້ອງ ມີແຕ່ວ່າໄປພໍ້ກັນຢູ່ທ່າແຕງເລີຍ ກໍຄືຢູ່ໂຮງໝໍທ່າແຕງ. ບາງທີກໍຊິໄປເຮືອນ ຊິໄປໂຮງໝໍຂອງພີ່ນ້ອງນີ້ແຫຼະ. ພີ່ນ້ອງກໍຄືແບບວ່າພີ່ນ້ອງຂອງລຸງນີ້ ລຸງທີ່ເອົາເມຍນີ້ແຫຼະ ລຸງທີ່ລູກຊາຍລຸງເພິ່ນເອົາເມຍນີ້ແຫຼະ ເປັນພີ່ນ້ອງກັນ. ບາງທີກໍຊິໄປໂຮງໝໍນັ້ນ ກໍຄືໂຮງໝໍທີ່ແບບວ່າມີຮ້ານຂາຍຢາ ແຕ່ວ່າໄດ້ສັກຢາພ້ອມ ຫຼືວ່າອັນນີ້ນ້ອງກໍບໍ່ຮູ້. ບ່ອນຮ້ານນັ້ນແມ່ນບ່ອນທີ່ອຳພອນເພິ່ນໄປຊ້ອມເພງທີ່ອ້າຍອານົງເພິ່ນພາໄປ ກໍຄືເຮືອນຫຼັງນັ້ນແຫຼະ ຊິໄປນີ້. ຕອນນີ້ທາງແມ່ກໍກຳລັງປ່ຽນເຄື່ອງຂອງພີ່ນ້ອງ ເມືອໃສ່ສົ່ງ. ຊິນຸ່ງສິ້ນໄປກໍຢ້ານມັນຊິອັນນັ້ນ ເພາະວ່າເຮົາກໍເດີນທາງມາຊິໄກແດ່. ແຕ່ປະມານນີ້ເດີ ໄປພໍ້ກັນຢູ່ທ່າແຕງເລີຍ ແລ້ວກໍຊິຖ່າຍເປັນໄລຍະໄລຍະເອົາ. ຮອດແລ້ວພີ່ນ້ອງ ນີ້ ແຕ່ບໍ່ຮູ້ວ່າທາງເອື້ອຍເພິ່ນໃຫ້ຖ່າຍຫຼືວ່າບໍ່ຖ່າຍ. ໂອເຄພີ່ນ້ອງ ຕອນນີ້ກະມາຮອດຢູ່ຕະຫຼາດເມືອງທ່າແຕງ ແຕ່ວ່າຕອນໄປກວດແມ່ຫັ້ນແມ່ນນ້ອງຈະບໍ່ໄດ້ຖ່າຍເດີ ເພາະວ່າທາງເອື້ອຍ ຫຼືວ່າທາງເຈົ້າຂອງຮ້ານເພິ່ນບໍ່ໃຫ້ອະນຸຍາດໃຫ້ຖ່າຍປະມານນີ້. ມີແຕ່ວ່າຜົນອອກທີ່ກວດ ແລ້ວກະເພິ່ນວາງຢານີ້ແມ່ນນ້ອງຊິເມືອອະທິບາຍໄວ້ຢູ່ເຮືອນ. ຕອນນີ້ກະມາຊື້ເຄື່ອງນີ້ ແມ່ຊື້ຝ້າຍ ຝ້າຍຊິຕຳຊີ້ນນີ້ແຫຼະ. ຈະໄດ້ກະໄປພໍ້ກັນຢູ່ເຮືອນເດີ. ມີແຕ່ວ່າຕອນນີ້ກະຊິອອກເດີນທາງແລ້ວ. ໂອເຄ ຕອນນີ້ກະ ໂອເຄ ພີ່ນ້ອງ ຕອນນີ້ກະຮອດເຮືອນຮອດຊານແລ້ວ. ດຽວຊິແນະນຳຢາໃຫ້ແມ່ກ່ອນ ແລ້ວກະຊິອອກເມືອ. ໄປເປີດເພງເບິ່ງ. ທາງພຸ້ນເຂົາເປີດເພງ ຢ້ານຕິດເດ້. ໂອເຄ ຢູ່ນອກເຂົາເປີດເພງພີ່ນ້ອງ ຢ້ານມັນຕິດ ກໍເລີຍມາຢູ່ໃນນີ້. ໂອ້ຍ ຫ້ອງປະມານນີ້. ອັນນັ້ນເປັນບ່ອນນອນຂອງເອື້ອຍ ອັນນີ້ບ່ອນນອນພໍ່ແມ່. ຮູ້ບໍ່ວິທີກິນຢາ? ບໍ່ຮູ້. ໂອເຄ ຕັ້ງກ້ອງເປັນທີ່ຮຽບຮ້ອຍແລ້ວ. ມັນຢາກມືດແດ່ ຢູ່ນອກເຂົາເປີດເພງ. ຄືຫຍັງ? ນີ້ຢາ. ລວມໝົດນີ້ເທົ່າໃດເນາະ? ແສນປາຍ. 200,000 ນີ້. ໂອ້ ກະ ລວມໝົດນີ້ແມ່ນ 200,000 ເທົ່າໃດເນາະ? ບໍ່ຈື່ລະ. 280,000 ບໍ່? ຫຼາຍຊ່ອງ. ລວມໝົດນີ້ແມ່ນ 280,000 ເດີພີ່ນ້ອງ. ກໍຄືຢາ ອັນນີ້ຈະເປັນຢາບຳລຸງເພີ່ມເລືອດ. ດຽວຊິອ່ານ ບຳລຸງຮ່າງກາຍ, ບຳລຸງໂລຫິດ, ບຳລຸງປະສາດ, ແກ້ໂລກໂລຫິດຈາງ, ຊ່ວຍກິນອາຫານແຊບ, ຢາເຮໂມວິດ, ຢາບຳລຸງຮ່າງກາຍ ເມັດສີແດງ. ກິນມື້ລະສີ່ເມັດເດີ. ຕອນເຊົ້າໜຶ່ງເມັດ, ຕອນແລງໜຶ່ງເມັດ, ຫຼັງຈາກທີ່ກິນເຂົ້າແລ້ວ. ເຂົ້າໃຈບໍ່? ໃຈ. ប្រាງເອົາບາຣ ໃຫ້ບົວ ប្រាງເອົາບາຣ ໃຫ້ບົວເອົາບາຣ ເຈງເງຈິນຈາ ອມຈາອັນດູ. ຢາໂຕນີ້ແມ່ນ ຖ້າວ່າ ອັນນີ້ເປັນຢາກະເພາະເດີພີ່ນ້ອງ, ຢາກະເພາະຂີ້ແບ້. ລັກສະນະຈະເປັນຂີ້ແບ້ ແຕ່ວ່າອັນນີ້ເປັນຢາກະເພາະ. ຢາກະເພາະໄປນຳ ແລ້ວກໍບຳລຸງໄປນຳ. ແຕ່ວ່າຢານີ້ທາງແພດເພິ່ນໃຫ້ແນະນຳ ຄັນວ່າແມ່ຊິກິນນີ້ແມ່ນກິນຢາໂຕນີ້ໃຫ້ມັນໝົດຮຽບຮ້ອຍກ່ອນ ແລ້ວຈຶ່ງເບິ່ງອາການ. ຖ້າວ່າມັນດີຂຶ້ນກະ ຖ້າວ່າມັນດີແບບຫາຍເລີຍກະບໍ່ໄປກວດ. ຖ້າວ່າມັນດີແດ່ ມັນໄຄແດ່ຈັກໜ້ອຍໜຶ່ງ ກະທາງແພດເພິ່ນໃຫ້ ບໍ່ແມ່ນທາງແພດ ຄືທາງເອື້ອຍເພິ່ນໃຫ້ໄປກວດຕື່ມ ແລ້ວກະຊິໃຫ້ຢາຕື່ມອີກ. ຫຼັງຈາກກິນອັນນີ້ໝົດ ຈຶ່ງກິນໂຕນີ້ເດີ. ໂດຍ. ອັນນີ້ຈະເປັນຢາປົວກະເພາະ ຢາປົວກະເພາະອັນລູກ ກ່ອນກິນອາຫານ. ກິນຢາໂຕນີ້ແລ້ວ ແລ້ວກະປະໄວ້ ກິນ ກໍຄືກິນຢາໂຕນີ້ແລ້ວປະໄວ້ປະມານ 30 ນາທີ ແລ້ວກະຈຶ່ງກິນເຂົ້າ. ມີຈອມ ມີດອກຈາຢານດູ ອຶສະຣະ ມີດອກອັດ ໂບ ໂບ ດຸນ ຣະມີ ຣະມີຈິນຈາ ຣະມີຈິນຈາ ຈະນາ ຣະມີຈາຢານດູດູ. ຈອມ ຈອມຕີ ເລີບໆ ດູ ໝາຍເຖິງຈື່ ກໍຄືປະມານນີ້ ນ້ອງອະທິບາຍນີ້ແມ່ນ ກິນຢາໂຕນີ້ແມ່ນກ່ອນກິນອາຫານ ກິນປະມານໄວ້ 30 ນາທີ ຈາກນັ້ນກະມາກິນເຂົ້າ ຫຼັງຈາກກິນເຂົ້າແລ້ວມາກິນຢາໂຕນີ້. ລຸກເຊົ້າໜຶ່ງ ແລງໜຶ່ງ. ປາງມວຍ ບົວມວຍ ເຢງຈິນຈາ ກິນເຊົ້າໜຶ່ງ ແລງໜຶ່ງ ຫຼັງກິນອາຫານແລ້ວຈ້າ ໂຕນີ້. ດູແລ້ວໄປກີ້. ໂຕນີ້ແມ່ນຄືກັນ ສອງແຜ່ນນີ້ຄືກັນ ແຕ່ວ່າອັນນີ້ໃຫ້ກິນນຳຫຼັງ ຢາໂຕນີ້ບໍ່ໃຫ້ກິນປົນກັບນີ້ເດີ ເຂົ້າໃຈບໍ່? ອັນນີ້ແມ່ນກິນເຊົ້າໜຶ່ງແລງໜຶ່ງ ແຕ່ວ່າຢານີ້ມັນຄືກັນ ນີ້ໆ ພີ່ນ້ອງ ມັນຄືກັນ ແຕ່ວ່າທາງເອື້ອຍເພິ່ນແນະນຳໃຫ້ກິນຢາແຜ່ນນີ້ກ່ອນ ດູ 3 ມິລິ 3 រហូតດູ 2 ມິຈ້າ ເຢງມິຈິນຈ້າ ຈ້າ ບວມຕຣາງ ອັນນີ້ດູ 3 ມິເອນລິດ ດູ 1 ດູ 1 ດູ 2 ມິຈ້າ ບວມຕຣາງ. ມັນດຸກຕະເມີກະລອງ ຕະມອຍ ອາຈິນຊາ ເຢງຊາຢາດູຣະມິຈິນຈາ ເຢງມິຈິນຈາຣະມິຈາຕື່ມຢາດູ. ຢາໂຕນີ້ແມ່ນຢາດີກະເພາະ ເບິ່ງ ຢາດູກະດາປົວຕະເວັງໄມ້ ຕະເວັງໄມ້ພິກ. ສົມມຸດເດີ ສົມມຸດ ຖ້າວ່າສົມມຸດແມ່ກິນຢາໂຕນີ້ໝົດແລ້ວ ໂຕນີ້ບໍ່ໃຫ້ກິນປົນກັນເດີ ຄັນກິນປົນກັນມີແຕ່ວ່າ ໜຶ່ງ ສອງ ສາມ ສີ່ ສີ່ແຜ່ນນີ້ ກິນມື້ດຽວ ບໍ່ແມ່ນວ່າຊິກິນໝົດຫຼາຍເມັດ ບໍ່ແມ່ນວ່າຊິກິນໝົດຫຼາຍເມັດເລີຍ ກໍຄືຊ່ວງໄລຍະກິນນຳກັນແມ່ນໂຕນີ້ ຫຼັງຈາກໂຕນີ້ໝົດແລ້ວ ມາກິນໂຕນີ້. ຄັນບໍ່ເຂົ້າໃຈກໍໂທຖາມເດີ ມີຈົມ ຈົມ ເຣວກໍຈົມ ດີກໍຊົມ ດຸກອາຈິນຊາ ໂຕນີ້ແມ່ນ ອາຈິນຊາ ມາບາດກະລອງ ໜຶ່ງເມັດ ມວຍກະລອງ. ເອົາມາຕ້ອງຂຽນໄປຍາວ. ເອົາ ກໍເຂົາກໍຂຽນກິນກ່ອນອາຫານ 30 ນາທີ ໜຶ່ງເມັດເຊົ້າແລງ. ແມ່ວ່າຄືວ່າຂຽນໜັງສືຫຼາຍແທ້. ຄວາມໝາຍເດີ ກິນຢາໂຕນີ້ໝົດຮຽບຮ້ອຍ ຖ້າວ່າຢາບຳລຸງນີ້ຍັງ ແມ່ນສາມາດກິນຢາໂຕນີ້ນຳໄດ້ ມີຈົມ. ມາຊ່ວງໂນອານາມິຈາຢານດຸໂກ ອັນນີ້ໂນ ໝື່ນຕອງ ອັນນີ້ໂນ ໂນ ໂນ ໝື່ນຕອງ ມາຊ່ວງມິຈາ ມວຍແຜ່ນ ເມັດອອກກະລອຍ ມິຈາຕະເລຍ ໜຶ່ງ ສອງ ສາມ ສີ່ ຫ້າ ພໍດີກິນຫ້າມື້. ອັນນີ້ຄືກັນ ໜຶ່ງ ສອງ ສາມ ສີ່ ຫ້າ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ເຊົ້າແລງ ເຊົ້າແລງ ເຊິ່ງແຕ່ໄງຢູ່ໜຶ່ງມິຈານ ດຸກແປແຜ່ນ ດຸກມິຈົມ ໝໍອັນໂນຕຶກ 25 ມື້ມິຈາ ແລ້ວສົມມຸດວ່າມິຈາ ແມ່ນດູມອຍບວມຕຣາງ ດູມອຍບວມຕຣາງ ດູມອຍບວມຕຣາງ ດູບາດບວມຕຣາງ ເມື່ອເຊີຕະເງກິກຕັດແມ່ເລິງນີ້ລຸມດຸກຣະ ສົມມຸດອັນດູຕັດຣະ ມິຈາຕື່ມອັນດູຕຸຍ ດານດູຕຸຍ ຕະມອຍຄືກັນ ບວມຕຣາງອັນດຸກ ເຂົ້າໃຈ? ເຂົ້າໃຈແລ້ວເດີ ອະທິບາຍຂະໜາດນີ້ແລ້ວຊິບໍ່ເຂົ້າໃຈ ອັນດູກູລະຄັນຕັດມິຈາຢານດູຕັດກ້ຽງ ລະມິຈາຢານດູ ຊ່ວງມິຈາຢານດູ ແມ່ມະຈາປະສົມຢານດູ ກະຕຸຍດອກໄມ້ ຄືນ້ອງເວົ້າປະມານນີ້. ກິນຢາບຳລຸງໂຕນີ້ໃຫ້ໝົດກ່ອນ ແລ້ວຈຶ່ງມາກິນຢາໂຕນີ້ຕໍ່. ຖ້າວ່າກິນປະສົມແບບປະສົມກັນນີ້ແມ່ນກິນບໍ່ໄດ້ ທາງເອື້ອຍເພິ່ນບໍ່ໃຫ້ແນະນຳ. ຄັນບໍ່ເຂົ້າໃຈກໍໂທຖາມເດີ ມີເບີໄວ້ຢູ່. ອັນນີ້ແມ່ນແມ່ຊື້ຝ້າຍ ຝ້າຍຊິຕ່ຳສິ້ນ ແຕ່ວ່າມັນເປັນຂອງແມ່ເດີ ບໍ່ແມ່ນຂອງນ້ອງ. ແລ້ວກະທີ່ລົງມື້ນີ້ແມ່ນນ້ອງບໍ່ໄດ້ຊື້ຫຍັງເລີຍ ແມ້ແຕ່ວ່າແນວກິນນ້ອງບໍ່ໄດ້ຊື້ຫຍັງ ເພາະວ່າເງິນແບບ ເງິນນີ້ມັນບໍ່ມີເງິນ ເງິນສົດຂອງນ້ອງກັບອ້າຍຕູນມັນບໍ່ມີເລີຍຕອນນີ້ ກໍມີແຕ່ວ່າເງິນໂອນ ແຕ່ວ່ານ້ອງ ການຊື້ໄປມາກໍຮູ້ສຶກມັນຍາກແດ່ ໂອນຫັ້ນຍາກ ແຕ່ວ່າເລື່ອງແນວກິນແນວຢາກນີ້ຂອງພວກນ້ອງຍັງມີຢູ່ ຢູ່ເຮືອນ ກໍເລີຍນ້ອງກໍຄິດວ່າປະຢັດໄວ້ ຖ້າວ່າມື້ໃດມື້ໜຶ່ງບໍ່ມີແນວກິນອີ່ຫຼີ ຈຶ່ງເຮົາເອົາເງິນແຕ່ບັນຊີນັ້ນໄປຊື້ ແຕ່ບໍ່ຫຼາຍເງິນໃນບັນຊີ ບໍ່ໄດ້ຊື້ຫຍັງມາເລີຍ ມາສົ່ງແມ່ ແລ້ວກະກັບຄືນ ຊື້ຝ້າຍນີ້ປະມານ 300,000 ປະມານ 400,000 400,000 ຖ້ວນ 400,000 ຖ້ວນແມ່ນ. ໄມ່ຄິດແຕ່ແກເອັມຫຍັງເນາະລູກ. ເອົາ ນັບ ກ້າວໜຶ່ງແມ່ນ 20,000 ພີ່ນ້ອງ ຝ້າຍຢູ່ນີ້ ແຕ່ວ່າຢູ່ໄທນີ້ບໍ່ຮູ້ວ່າມີຂາຍຫຼືບໍ່. ໜຶ່ງ ເບິ່ງຊິນັບ ສອງ ສາມ ສີ່ ຫ້າ 10 ຫ້າ ຫົກ ເຈັດ ແປດ ເກົ້າ 10 11 11 12 13 14 15 ຢູ່ນີ້ ໜຶ່ງ ເກົ້າ 15 ຕະດູເຊິ່ງ ແນະ ກົດດູກັບ 15 ແລ້ວຢູ່ນີ້ອີກຫ້າ ພໍດີເປັນ 20 ຊື້ຫຼາຍນະ 20 ໂລ 20 ໂລ. ກໍຄືຖ້າຖາມວ່າ ຖ້າສົມມຸດ FC ຖາມ ຢ້ານວ່າ FC ເຂົ້າໃຈວ່າ 20 ໂລຄື 400,000 ມັນກໍຖືກແລ້ວ ໂລ 20,000 ມັນກໍຖືກຢູ່ 400,000. ຄືແອມດາຕະລຸກ ບໍ່ມີໃຜລຸກ ບໍ່ມີ. ກໍຄືຢ້ານວ່າ FC ຊິຄິດວ່າຊື້ເຮັດຫຍັງຝ້າຍ ກໍຄືຝ້າຍນີ້ກໍມີຄຸນປະໂຫຍດຄືກັນ ກໍຄືຢ່າງມື້ງານແຕ່ງຂອງນ້ອງຫັ້ນແຫຼະ ສິ້ນທີ່ນ້ອງເຄີຍຕຳ ແລ້ວກໍແມ່ເຄີຍຕຳນີ້ແມ່ນເອົາໃຫ້ທາງຝ່າຍຂອງອ້າຍຕູນໝົດເລີຍ ປະມານນີ້. ກໍຄືທາງອ້າຍຕູນເພິ່ນໃຫ້ເຂົ້າດອງທາງນີ້ ແລ້ວກໍທາງນີ້ມີຫຍັງຢາກໃຫ້ ທາງນີ້ວ່າແບບວ່າມີຫຍັງຢາກມອບໃຫ້ທາງເຂີຍກໍມອບ ແຕ່ວ່າສິ້ນນີ້ແມ່ນແມ່ຍັງຕິດໜີ້ນຳຜູ້ອື່ນອີກ ອັນນີ້ກໍເລີຍແມ່ຊື້ມາໄວ້ ແລ້ວກໍຊິຕຳສົ່ງຄືນ ແບບວ່າບໍ່ມີເງິນຊິ ແບບວ່າບໍ່ມີເງິນຊິຊື້ແທນສິ້ນເຂົາຫັ້ນນະ ທາງແມ່ເພິ່ນກໍເລີຍໃຫ້ຢືມສິ້ນທາງບ້ານນີ້ແຫຼະ. ຖ້າວ່າຊື້ນີ້ແມ່ນຊື້ໄດ້ ແຕ່ວ່າມັນຈະແພງ ແຕ່ວ່າຕຳນີ້ ເຮົາກໍໃຊ້ເວລາຕຳແບບດ້ວຍເຫື່ອດ້ວຍແຮງເຮົາເອງ ແຕ່ວ່າຊື້ຝ້າຍນີ້ຈະບໍ່ໄດ້ແພງດອກ. ແຕ່ຊົມເລະດອກໄກ່ ບໍ່ຮູ້ ອີ ເລກະປຸງລຸນປຣະມາໄກ່ ມາ ເລກະປຸງລຸນປຣະ ເລີຍ. ໂອເຄ ມີແຕ່ຈັ່ງຊັ້ນແຫຼະເດີ ລູກຊິເມືອແລ້ວ ຊ່ວຍລະໄວ. ຢ່າລືມກິນຢາເດີ ແນວໃດກໍຂໍໃຫ້ເຊົາເຈັບໄວໆ. ຖ້າວ່າອາການເປັນຈັ່ງໃດກໍໂທຫາເດີ ເຫັນບໍ່? ໂດຍ ໂອເຄພີ່ນ້ອງ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ມີແຕ່ວ່າໄປສົ່ງແມ່ຢູ່ໂຮງໝໍ ແລ້ວກະຕອນເຂົ້າໂຮງໝໍນີ້ແມ່ນທາງເອື້ອຍເພິ່ນບໍ່ໃຫ້ຖ່າຍ. ອາການຂອງແມ່ກໍຄື ປວດຫຼັງ ປວດຕົນໂຕ ມຶນຕົນໂຕປະມານນີ້ ມຶນແບບມັນເປັນລອຍເລີຍ ແບບວ່າແມ່ແບບວ່າຕົວເອງຮູ້ສຶກຕິງມັນບໍ່ໄດ້ ມັນຕິງ ມັນມຶນ ປະມານນີ້. ແລ້ວກະເຈັບແອວນີ້ແມ່ນມັນເຈັບແບບເຈັບແຂງໆ ຮູ້ສຶກແບບວ່າ ແຕ່ວ່າທາງເອື້ອຍເພິ່ນກວດຕັງຊົງ ກະຕັງຊົງກະບໍ່ໄດ້ລົງ ມີແຕ່ວ່າຕັງຊົງຂອງແມ່ຫ່າງກັນ ຫ່າງກັນ ແຕ່ວ່ານ້ອງບໍ່ຮູ້ວ່າເປັນແນວໃດຕັງຊົງ ແຕ່ວ່າເອື້ອຍເພິ່ນແນະນຳວ່າ ເອື້ອຍເພິ່ນບອກວ່າຕັງຊົງຫ່າງກັນຫຼາຍເຕີບ ຂອງແມ່ນີ້ກໍຄື ຕັງຊົງຢູ່ເທິງນີ້ ມັນແບບພໍດີແລ້ວ ແຕ່ວ່າຕັງຊົງຢູ່ລຸ່ມຫັ້ນມັນຢາກລົງແດ່ ມັນຫ່າງ ກໍຄືແບບມັນຫ່າງຫຼາຍເຕີບ. ຕອນແລກກະນ້ອງກັບແມ່ກະເວົ້າທາງເອື້ອຍເພິ່ນວ່າຊິສັກຢາປະມານນີ້ ເພື່ອໃຫ້ມັນເຊົາໄວແດ່ ແຕ່ວ່າທາງເອື້ອຍເພິ່ນກວດແລ້ວ ທາງເອື້ອຍເພິ່ນວ່າຕົວເອງບໍ່ກ້າສັກຢາ ເພາະວ່າຕັງຊົງຂອງແມ່ມັນຫ່າງຫຼາຍເຕີບ ກໍຄື 11/5 ຢູ່ລຸ່ມນີ້ແມ່ນ 5 ແຕ່ວ່າທາງເທິງນີ້ພໍດີແລ້ວ 11 ເອື້ອຍເພິ່ນເວົ້າຈັ່ງຊີ້ ເອື້ອຍເພິ່ນວ່າກໍເລີຍຕົວເອງບໍ່ກ້າສັກ ຢ້ານສັກ ກໍຄືຢ້ານສັກແລ້ວກໍຢ້ານທາງອາການຂອງແມ່ມັນຊິເປັນແຮງຂຶ້ນຫັ້ນນະ ຕົວເອງກໍຮັບປະກັນບໍ່ໄດ້ ກໍເລີຍມີແຕ່ວ່າເອື້ອຍເພິ່ນວາງຢາໃຫ້ ກໍຄືຢາດີເຈັບແອວ ເຈັບແອວນີ້ດ້ວຍເຮັດຫຍັງ ເພາະວ່າແມ່ເຮັດວຽກໜັກ. ນ້ອງຖາມວ່າແມ່ໄປເຮັດວຽກຫຍັງມື້ວານນີ້ ແມ່ວ່າຕົວເອງຍົກຮີບເຄື່ອງ ຮີບເຄື່ອງ ແມ່ເພິ່ນວ່າ ຮີບເຄື່ອງກໍຄືພຸ້ນແຫຼະພີ່ນ້ອງ ພຸ້ນ ເຫັນບໍ່ ວ່າຕົວເອງຍົກຮີບເຄື່ອງ ໂອ້ ຈັກໄປຍົກເຮັດຫຍັງ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ມີແຕ່ສ່ຳນີ້ແຫຼະພໍ່ແມ່ພີ່ນ້ອງ ຈັ່ງໃດກໍຊິຈົບຄລິບກ່ອນ. ສຳລັບຄລິບນີ້ມີພຽງເທົ່ານີ້ເດີ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ ມາພໍ້ກັນຄລິບໜ້າ. ກັບກ່ອນເດີ. ສະບາຍດີ.